ສືບຕໍ່ EP 2 ເນາະ ມາເບິ່ງວິທີຄິດໄລ່ນຳກັນເລີຍວ່າຄິດໄລ່ຈັ່ງໃດເນາະ ກ່ຽວກັບເປົ້າໝາຍທີ່ເຮົາຢາກໄດ້ ເພື່ອຈະຣີທາຍເນາະ ຫຼືວ່າກະສຽນ. ໂອເຄເນາະ ມາເບິ່ງນຳກັນ. ສຳລັບຜູ້ໃດທີ່ວ່າໃຊ້ໂທລະສັບເນາະ ກໍສາມາດເຂົ້າໄປແອັບຄິດໄລ່ນີ້ໄດ້ເນາະ ແອັບ Financial Calculator ເນາະ. ສຳລັບຈານເອງກໍຈະເຂົ້າທາງເວັບໄຊກໍໄດ້ເນາະ ເຂົ້າທາງເວັບໄຊນີ້ເນາະ ກໍແມ່ນຄືກັນເນາະ Financial Calculator ນີ້ເນາະ ປຶບ ແລ້ວມາເລືອກໃສ່ທີ່ Retirement Planner ເນາະ ປຶບ ຫຼັງຈາກເລືອກ Retire Planner ຮຽບຮ້ອຍແລ້ວເນາະ ເຮົາກໍມາເບິ່ງ ໂອເຄ ເລືອກໃສ່ເນາະ ວ່າເຮົາຈະເຊັດ goal ຂອງເຮົານີ້ນະເນາະ ສ່ຳໃດ. ນີ້ເຮົາເຫັນລະ ເຊັດ goal ຂອງເຮົາຮຽບຮ້ອຍ ປຶບ ຫຼັງຈາກນັ້ນເນາະ ກໍແມ່ນເຮົາມາເບິ່ງວ່າ Saving Retirement ນີ້ເນາະ ເຮົາຕ້ອງການເທົ່າໃດ. ອັນນີ້ມັນແມ່ນລ້ານເນາະ ລ້ານກໍເຮົາອາດຈະ 1 ລ້ານໂດລາກໍຄືຊິບໍ່ງ່າຍເນາະ ເອົາເປັນ 100,000 ຊະເນາະ ຄືເຮົາໄດ້ຕັ້ງເປົ້າໝາຍໄວ້ຮຽບຮ້ອຍແລ້ວ ເລືອກໃສ່ 100,000. ຕໍ່ມາແມ່ນ annual return ເນາະ annual return 7% 7% ດັ່ງທີ່ເຮົາໄດ້ຮູ້ເນາະວ່າ S&P 500 ຫັ້ນມີຜົນຕອບແທນສະເລ່ຍປະມານ 8 ເຖິງ 10% ເນາະ ເຮົາໃສ່ 8 ກໍໄດ້ເນາະ. ໂອເຄ ໃສ່ 8% ແຕ່ວ່າທຳມະດາມັນກໍສະເລ່ຍມາ 50 ປີກໍແມ່ນຢູ່ 10% ເນາະ 10% ແຕ່ວ່ານີ້ເຮົາໃສ່ 8 ໃສ່ຕ່ຳໄວ້ກ່ອນກໍໄດ້. ແລ້ວ retirement age ນີ້ເນາະ retirement age ກໍຄືເຮົາຄາດການວ່າເຮົາຈະກະສຽນເນາະ ປີໃດ ສ່ວນຫຼາຍກໍຕ້ອງແມ່ນ 60 ຫັ້ນແຫຼະເນາະ ປະມານ 60. ຫຼັງຈາກທີ່ເຮົາໄດ້ເບິດສາມຄ່າແລ້ວເນາະ saving retirement annual ແລ້ວກະ retire age ເນາະ ຈາກນັ້ນເຮົາກໍມາຄລິກທີ່ປຸ່ມນີ້ເລີຍເນາະ calculate ປຶບ ເຮົາຈະເຫັນເນາະ ເຮົາຈະເຫັນທັນທີເລີຍ ນັ້ນກໍຄືຊ່ວງເນາະ ຕົວນີ້ມັນກໍບອກວ່າ starting age ເນາະ ຕົວນີ້ແມ່ນທາງແກນ x ແກນ y ຫັ້ນແຫຼະເນາະ ອັນເຮົາເຂົ້າໃຈຢູ່ໃນໄລຍະ ຕົວນີ້ແມ່ນເງິນເນາະ. ອາຍຸ 25 ປີນີ້ຊິໃຊ້ຢູ່ 44 ໂດລາ, ອາຍຸ 30 ປີຈະໃຊ້ 67 ໂດລາ, ອາຍຸ 35 ປີໃຊ້ 105 ໂດລາເນາະ, 40 ປີເນາະ 170 ໂດລາ. ສຳລັບຄົນທີ່ຢາກຕ້ອງການເລີ່ມຕົ້ນລົງທຶນເນາະ ກໍຄື 45 ປີໃຊ້ເຖິງ 289 ໂດລາເນາະ, 50 55 ສູງໄປຕາມຂັ້ນໄດເລີຍ. ອັນນີ້ແມ່ນການຕັ້ງເປົ້າເພື່ອເຮົາທີ່ຈະກະສຽນເນາະ ວ່າເຮົາອາຍຸເທົ່າໃດເນາະ ທີ່ວ່າເຮົາຈະລົງທຶນເນາະ ໃຊ້ການລົງທຶນ ຍິ່ງອາຍຸໜ້ອຍສ່ຳໃດເນາະ ການລົງທຶນກໍ ໂອເຄເນາະ ໄວ 30 ເນາະ ຜູ້ໃດຢູ່ 35 ນີ້ກໍຊິຕົກຢູ່ 100 ປາຍໂດລາພຸ້ນແຫຼະເນາະ ຜູ້ໃດຢູ່ 40 ດຽວເຮົາຊິວ່າ 30 ເລີຍເນາະ ເປັນຕົວກາງ ຕົວນີ້ເໝາະແກ່ການລົງທຶນເນາະ 30 ຜູ້ໃດທີ່ຕ່ຳກວ່າກໍໄປເບິ່ງ ໄປຄິດໄລ່ເອົາຕື່ມ. ຄລິບຕໍ່ໄປເຮົາຈະມາເບິ່ງວິທີຄິດໄລ່ເນາະ ກ່ຽວກັບ compound interest ເນາະ ຫຼືວ່າທັງການຝາກເງິນ ແລ້ວກໍ compound interest ດອກເບ້ຍທົບຕົ້ນໄປນຳກັນເລີຍເນາະ ວ່າມັນເຮັດຈັ່ງໃດ ເຮັດຈັ່ງໃດເຮົາຈຶ່ງຊິໄດ້ເຖິງເປົ້າໝາຍຂອງເຮົາ. ດຽວມາເບິ່ງນຳກັນເລີຍເນາະ ດຽວຄລິບຕໍ່ໄປ. ຂໍຂອບໃຈ.